ພໍ່ແມ່ພີ່ນ້ອງມາເບິ່ງເຮັດສວນຄົວນຳກັນ ເຮັດສວນຄົວ ປູກຜັກໜ້າບ້ານ. ປູກຜັກໜ້າບ້ານເຮັດໃຫ້ງາມໆ. ເປັນບັນຍາກາດຍາມມື້ເຊົ້າ. ມື້ນີ້ເປັນມື້ວັນຈັນ ວັນທີ 6 ຍາມມື້ເຊົ້າ ກໍເລີຍອອກມາຖ່າຍຮູບຫຼິ້ນ. ຟັງສຽງນົກຮ້ອງ ຄືບ້ານດົງບ້ານປ່າເນາະ. ສຽງນົກຮ້ອງກ້ຽວໆ ນົກຢູ່ຕົ້ນໄມ້ໜ້າບ້ານ. ສຽງມັນຮ້ອງ ນົກເຂົາ ມີເບິດສູ່ນົກຫັ້ນລະ. ມາຊົມສວນໜ້າບ້ານ. ອັນນີ້ແມ່ນຕົ້ນໝາກກະຖິນ ເປັນໝາກລະ. ພຸ້ນນົກກະໄດ້ ພຸ້ນນົກບິນເວີນຢູ່ພຸ້ນ. ພຸ້ນ ມີນົກມີຫຍັງ. ຄືບ້ານປ່າຂາດອນນີ້ລະ ບ້ານນາ ຊາວຮົ້ວຊາວສວນ. ປູກຢູ່ ປູກໄວ້ກິນ. ມື້ນີ້ແມ່ຊາວສວນເພິ່ນລົງມາເຮັດສວນ. ເອົາຜັກຄາວທອງອອກ ມັນບໍ່ງາມ. ຜັກຄາວທອງນີ້ເພິ່ນວ່າມັນເປັນຢາເດ້ ຢາແກ້ໂລກມະເຮັງ. ຈັກມະເຮັງຫຍັງບໍ່ຮູ້ແຫຼະ ເຫັນເຂົາເຈົ້າເຮັດວ່າມັນເປັນຢາ ເອົາໄປຕົ້ມອາບ ແລ້ວກໍກິນພ້ອມ. ຜັກຄາວທອງກໍຄືຜັກຄາວຕອງຫັ້ນລະ ອັນດຽວກັນຫັ້ນລະ ເອີ້ນຄົນລະຊາດ. ຊາດໜຶ່ງວ່າຜັກຄາວຕອງ ຊາດລາວວ່າຜັກຄາວທອງ. ເບິ່ງບັນຍາກາດລອບໆເດີພີ່ນ້ອງ ບັນຍາກາດລອບໆບ້ານ. ທັງສຽງນົກຮ້ອງນົກເຂົາ ກີ້ໆໆຢູ່ຫັ້ນ ມ່ວນຊື່ນ. ໂອ້ ຂໍໂທດ ໄອ. ອັນນີ້ແມ່ນອັນ ຫອມປ້ອມນະ ເພິ່ນເອົາໄວ້ເອົາແນວມັນ ມັນເປັນອັນໝາກແລ້ວ. ມີບັກເຜັດປູກໃສ່ກະຖາງ. ມີດອກເສດຖີ ດອກໄມ້ແຕ່ລະຢ່າງ. ປູກນຳແຄມເຮືອນກໍປູກເດ້. ມີເຫັດອີກ ເຫັດກໍອອກ. ຫາກຊິກິນໄດ້ບໍ່ເຫັດອັນນີ້? ບໍ່ໄດ້ແມ່ນເຫັດເຜິ້ງ ມັນເຫັດສະແລງແງງແນ່ນອນ ເປັນເຫັດສະແລງແງງ. ດອກໄມ້ກໍບໍ່ງາມແທ້ງາມວ່າ ມີສອງອໍເຍາະຢູ່ນີ້. ຕົ້ນໄມ້ໜ້າບ້ານຄືຊິແມ່ນໜີເບິດລະນົກອະ ເຫັນຄົນມາແບບໜີ ບໍ່ໄດ້ຢູ່ ມັນບໍ່ໄດ້ລົງມາຫາມັນດຸເດ້ ມັນຢ້ານ. ທຳມະດາແທ້ມັນກໍບໍ່ໜີດອກນົກຢູ່ນີ້ ມັນມັກກະຊົມຄົນນັ້ນແຫຼະ. ບັນຍາກາດໜ້າບ້ານພີ່ນ້ອງເອີຍ. ມື້ເຊົ້າ 8 ໂມງປາຍ. ດິນຊິເອົາມາເຮັດສວນ ເພາະເຮົາຊື້ມາຊິເຮົາໄດ້ມາປຸງອີກໄດ້ ດິນກໍໄດ້ ມັນຈັ່ງຄ່ອຍງາມ. ຄັນເຮົາເອົາມາໃສ່ໂລດມັນກໍບໍ່ງາມ. ນ້ຳໝາຖັງນີ້ກໍແມ່ນຫອມເດ້ນີ້ ຫອມກິນກັບເຝີນະ ບໍ່ແມ່ນຫອມໃສ່ລາບ ອັນນີ້ຫອມໃສ່ເຝີ. ເບ້ຍບັກຫຸ່ງ ເບິ່ງບັນຍາກາດລອບໆບ້ານເດີພີ່ນ້ອງເອີຍ ບັນຍາກາດລອບບ້ານ. ໄປຈັ່ງຊີ້ແຫຼະ. ເບິ່ງນົກມັນບິນພຸ້ນແທ້ ໂອ້ຍ ພຸ້ນ. ກົກໄມ້ໜ້າບ້ານ ຈັກໜ່ອຍມັນກະມີດອກແຄເຄືອ ມັນກະຊິອອກ ມັນກະເປັນດອກອອກມາ. ເອີ້ນວ່າດອກແຄເຄືອ. ເບ້ຍບົວລະພາ ກຳລັງແປ້ມ ກຳລັງກີ້ໃສ່ດິນ ກຳລັງຂຽວງາມ. ກິນນຳເຝີ ກິນເຝີກິນຫຍັງແລ້ວກະເກັບໄປກິນສະບາຍ ບໍ່ໄດ້ຍາກ. ນີ້ແມ່ນຫອມອີ່ຫຍັງບຸລະ ກະຊິໄດ້ເອົາອອກແລ້ວລະ ມັນບໍ່ງາມ ມັນເປັນແຂງໆ ແກະໆ ກັນໝົດລະ ກິນມັນກະບໍ່ມີກິ່ນຫອມ ເພາະວ່າຜູ້ມັກກະຄັກຫັ້ນລະ ຜູ້ບໍ່ມັກກະບໍ່ເປັນຕາ. ອັນນີ້ແມ່ນຕົ້ນດອກຄຸດບ້ານເຮົາ ມັນຍັງບໍ່ເປັນດອກ ມັນຍັງນ້ອຍຢູ່ ມັນຕາຍໜາວ ກໍຂຶ້ນມາ. ນຳຂຶ້ນນຳຕົ້ນໄມ້ນີ້ແມ່ນເຄືອ ດອກແຄເຄືອ ມັນເປັນເຄືອຂຶ້ນໄປນຳຕົ້ນໄມ້ ແລ້ວກະບັດຍາມນັ້ນມັນກໍເປັນດອກເປັນໝາກ ມັນຍັງບໍ່ເປັນດຽວນີ້ ບໍ່ອອກດອກ. ມັນອອກດອກແລ້ວຊິໂຊອີກເທື່ອໃໝ່ດອກ. ປູກເຮັດໄວ້. ຫ້ວຍ ຫຼຽວໜ້າມາເບິ່ງກ້ອງນະແມ່ ກົ້ມກໍຊໍຢູ່ຫັ້ນຫວາ. ເຮັດຜັກສົ້ມ ງາມເນາະ ຜັກສົ້ມ ອັນ ຄັນພາສາຈີນເຂົາເຈົ້າເອີ້ນວ່າສົ້ມປອຍ. ບ້ານເຮົາກໍເປັນຜັກສົ້ມຊື່ໆຫັ້ນລະ ມັນໄປຄືເປັນໃບໄມ້ ຄືໄມ້ພາຍນີ້. ພັນປີ້ງປາ ກິນກັບລາບກໍແຊບ ມັນສົ້ມເດ້ ມັນບໍ່ສົ້ມຫຼາຍ. ຜັກສົ້ມ ອັນນີ້ຜັກອີ່ຕູ່ ບົວລະພາ ຜັກນອກປົນກັນ. ບັນຍາກາດຫຼັງບ້ານ. ຖັງ ເປັນຖັງປູກຜັກປູກຫຍັງຫັ້ນລະ. ບັນຍາກາດຫຼັງບ້ານບາດນີ້ ຜັກນອກ. ອັນນີ້ແມ່ນຕົ້ນໝາກແຂ້ງຂົມ ປູກໜໍ່ຂ່າກໍໄດ້ໃສ່ຖັງ. ອັນນີ້ແມ່ນເບ້ຍຂີ້ເຫຼັກ ຕົ້ນຂີ້ເຫຼັກບ້ານເຮົາຫັ້ນນະ. ໝາກເຜັດ ຄັນທູນ. ອັນນີ້ແມ່ນຜັກແພວ. ຕົ້ນຫອມປ້ອມ ມະເຂືອເຄືອ ບັກຖົ່ວ. ເພິ່ນມາເຮັດຂ້າງ ກຳລັງໃສ່ຂ້າງມັນ ບັກຖົ່ວ ບັກແຕງ. ອັນນີ້ແມ່ນຫົວສີໄຄ ຊິເອົາອອກມື້ນີ້ລະ ອອກໃສ່ຖັງ ຄັນບໍ່ຊັ້ນມັນບໍ່ງາມ ໃສ່ດິນຊີ້ມັນບໍ່ງາມ ຕ້ອງໄດ້ເອົາອອກໃສ່ຖັງ. ບຶດດຽວກໍເປັນໝາກແລ້ວນີ້ ຈັກໜ່ອຍ. ບັກເຂືອເຄືອເປັນໝາກ ເຫັນບໍ່ພີ່ນ້ອງ? ຊູມໃຫ້ເບິ່ງບັກເຂືອເຄືອ. ເຂືອເຄືອກຳລັງເປັນໝາກ. ຫອມເປ ກຳລັງຜັກຕຳນິນ ກຳລັງຍື່ຂຶ້ນມາ. ມັນໜາວເດ້ ເຮົາເຮັດໄວ້ມັນເຊົາໜາວ ມັນກໍກຳລັງຊິຂຶ້ນ. ເບ້ຍບັກເຂືອອັນນີ້ນະ ປູກໄວ້. ເບິ່ງບັກເຜັດຕົ້ນເກົ່າ ພີ່ນ້ອງ ກຳລັງເປັນດອກ ເຜັດຕົ້ນເກົ່າ. ອັນນັ້ນແມ່ນຖັງບົວລະພາ. ແບບນີ້ແຫຼະ. ຜັກກາດນ້ອຍ ກຳລັງຊຸມແຊວ ຫຸ່ນສຽງນົກແກ້ວໆ ສຽງນົກຫຼາຍ. ຜັກອັນງອກ ງອກບ້ານເຮົາ ກິນກັບ ປົນກັບ ຟັງສຽງນົກ ຕົ້ນໄມ້ ພີ່ນ້ອງເອີຍ ນົກ ນົກເຕັມແກ້ວ ແກ້ວ ແກ້ວ. ສຽງນົກຮ້ອງຢູ່ຕົ້ນໄມ້ ບັນຍາກາດຫຼັງບ້ານ. ສຽງນົກຈັກບິນຜ່ານຟ້າຢູ່ພຸ້ນ ຊອກແຊກ ຊອກແຊກ. ຕື່ນມື້ເຊົ້າມາກໍຊື່ນໃຈພີ່ນ້ອງເອີຍ ນົກປູປີກຮ້ອງ. ອັນນີ້ແມ່ນບັກເຜັດກັບບັກເຂືອຂົມນະ ກຳລັງເປັນໝາກເປັນດົກໆ. ວ່າແມ່ນບັກແຂ້ງກໍບໍ່ແມ່ນ ຄັນບັກເຂືອຊະປະນ້ອຍ ຂົມ. ກິນກັບລາບເທົາບ້ານເຮົານີ້ ໂອ້ ຄັກແລ້ວ. ບັນຍາກາດຫຼັງບ້ານ ນົກບິນແຊວໆ ນົກເຕັ້ນຂະນວຍນາຍ ນວຍນາຍຢູ່ພຸ້ນ ພຸ້ນ ພຸ້ນ ນົກ ນົກຫຼາຍ. ບາງບ້ານ ທາງບາງບ້ານເຂົາເຈົ້າດອກຫວາ ບໍ່ແມ່ນບ້ານເຮົາດອກ ບ້ານເຮົາກໍຈໍ້ໆໜຶ່ງດອກ. ນົກບິນຢູ່ພຸ້ນ. ນັ້ນແຫຼະພີ່ນ້ອງເອີຍ ຜັກບົວກຳລັງແບ່ງເປັນຫົວ ຝົນຕົກ ຕົກແຮງ. ຫຼືມື້ເຊົ້າມາຄືວ່າບັນຍາກາດຊຸ່ມຊ່ວຍເດ້ຊັ້ນດອກ. ໂອເຄ ເອົາ ເທື່ອໜ້າຊິໄດ້ເບິ່ງ ເຮັດໃຫ້ເບິ່ງໃໝ່ເນາະພີ່ນ້ອງເນາະ. ໂອເຄ ເອົາ ບາຍ.